ເຈົ້າຄອງນະຄອນຫຼວງພະບາງ ຖະແຫຼງຂ່າວການຈັດບຸນປີໃໝ່ລາວຢູ່ນະຄອນຫຼວງພະບາງ, ເຊິ່ງຈະຈັດເຕັມຮູບແບບ, ກຳນົດລະຫວ່າງວັນທີ 10 ຫາ 20 ເມສາ 2025 ທີ່ປະກອບມີຫຼາຍກິດຈະກຳທີ່ສຳຄັນ, ໂດຍສະເພາະກໍຄືການປະກວດ ແລະ ແຫ່ນາງສັງຂານ ທີ່ເປັນເອກະລັກວັດທະນະທຳຂອງແຂວງຫຼວງພະບາງ. ໃນວັນທີ 19 ມີນາ 2025 ນີ້, ທ່ານ ວຽງທອງ ຫັດສະຈັນ ເຈົ້າຄອງນະຄອນຫຼວງພະບາງ ໄດ້ຖະແຫຼງຂ່າວກ່ຽວກັບການຈັດງານບຸນປີໃໝ່ລາວ ພ.ສ. 2568 ຄ.ສ. 2025 ທີ່ນະຄອນຫຼວງພະບາງ. ທ່ານໄດ້ກ່າວວ່າ, ການຈັດງານບຸນປີໃໝ່ລາວທີ່ນະຄອນຫຼວງພະບາງ ແມ່ນຈະໄດ້ຈັດຂຶ້ນໃນລັກສະນະເຕັມຮູບແບບ, ເຊິ່ງຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດ, ເຊິ່ງການນຳຂອງແຂວງໄດ້ຕົກລົງໃຫ້ນະຄອນຫຼວງພະບາງໃນການກະກຽມງານບຸນ, ໂດຍໄດ້ອອກຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບແຕ່ລະວຽກງານ, ທັງໄດ້ກະກຽມວຽກງານແຕ່ລະດ້ານ. ສຳລັບລາຍການເຄື່ອນໄຫວບຸນໄດ້ກຳນົດເອົາຕັ້ງແຕ່ວັນທີ 10 ຫາ 20 ເມສາ 2025 ໂດຍມີຫຼາກຫຼາຍກິດຈະກຳ, ອັນພົ້ນເດັ່ນແມ່ນການປະກວດນາງສັງຂານ, ພິທີແຫ່ຊ້າງຮຽງເກີຍ, ງານໂຫຼະລາດ, ພິທີຕົບທາດຊາຍໃຫຍ່, ງານແຫ່ວໍ້ ແລະ ພິທີອາລາທະນາອົງພະບາງລົງຫົດສົງ ແລະ ອື່ນໆ. ໃນໂອກາດນີ້, ທ່ານໄດ້ຮຽກຮ້ອງໃຫ້ປະຊາຊົນບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດ, ຜູ້ປະກອບການທຸລະກິດ, ຜູ້ຈັດການ, ຜູ້ບໍລິການດ້ານຕ່າງໆ ຈົ່ງພ້ອມກັນເປັນເຈົ້າການທີ່ດີ, ເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນເຈົ້າໃນການປະກອບສ່ວນທາງດ້ານເຫື່ອແຮງ ແລະ ວັດຖຸເຂົ້າໃນການຈັດງານບຸນປີໃໝ່ລາວໃນຄັ້ງນີ້ ໃຫ້ມີບັນຍາກາດເບີກບານມ່ວນຊື່ນ ແລະ ປະສົບຜົນສຳເລັດຢ່າງຈົບງາມ. ພ້ອມນີ້ທ່ານໄດ້ເຊີນຊວນປະຊາຊົນບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ພ້ອມກັນເຂົ້າມາທ່ຽວຊົມຫຼວງພະບາງ, ເມືອງມໍລະດົກໂລກ, ຮັບຮອງວ່າຈະໄດ້ສຳຜັດກັບວັດທະນະທຳ, ຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການ.